ເອົາ ພີ່ນ້ອງເອີຍ ເປີດພາບມາຢູ່ທີ່ບ້ານປາລາຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ເດີນທາງມາແຕ່ບ້ານກໍກາຍໄປ ເມື່ອກີ້ນີ້ໄປບ້ານຕອກສະໝິງ ໄປສົ່ງທາງບ່າວເຈັບເພິ່ນໄປຫາທາງແມ່ເຖົ້າເພິ່ນ ພີ່ນ້ອງເນາະ. ບ່າວເຈັບເພິ່ນລົງຊ່ອງບ່າວເຈັບ Channel ບໍ່ໄດ້ ພີ່ນ້ອງ ມີແຕ່ຝາກໄປເບິ່ງທາງບ່າວເຈັບລາວໃຕ້ ເພາະວ່າຊ່ອງຂອງບ່າວເຈັບເພິ່ນຕິດແດງ ພີ່ນ້ອງ ຕິດແດງ ແລ້ວກໍລົງຄລິບ ເພິ່ນກຳນົດໃຫ້ທິດໜຶ່ງ ພີ່ນ້ອງ. ບ່າວເຈັບບໍ່ສາມາດລົງຄລິບໄດ້ ແຕ່ຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວເຈັບລາວໃຕ້ເດີ. ໄປຫາທາງແມ່ເຖົ້າເພິ່ນ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ຕອນນີ້ກະຢູ່ບ້ານປາລາຍ ພີ່ນ້ອງ ທາງບ່າວເຈັບເພິ່ນພາມາຫານ້ອງບຸນທະວີບໍ ບຸນທະວີ. ບ່າວຕູນກໍຍັງບໍ່ເຄີຍມາຫາຈັກເທື່ອ ພີ່ນ້ອງເອີຍ. ເຄີຍມາຫາແຕ່ນ້ອງດາ ແລ້ວກໍນ້ອງຄັນ ແລ້ວກໍບ່າວເຈັບເພິ່ນພາມາຫາ ບ່າວຕູນຮູ້ຂ່າວໆຢູ່ນຳຄລິບບ່າວເຈັບ ທາງພໍ່ນ້ອງເສຍ ແລ້ວກໍຢູ່ນຳແມ່ລ້ຽງບໍ ນຳແມ່ລ້ຽງຈັກຢ່າງນີ້ແຫຼະ ກະບໍ່ຮູ້ລາຍລະອຽດປານໃດ ມີແຕ່ຊິເຂົ້າໄປຖາມບ່າວເຈັບ ແລ້ວກະໄປຫານ້ອງເພິ່ນ ຊິຖາມຕື່ມລາຍລະອຽດເປັນຈັ່ງໃດພີ່ນ້ອງ ແລ້ວກະຊິຖາມນ້ອງເພິ່ນ ຊີວິດການເປັນຢູ່ເປັນຈັ່ງໃດ ມີຄວາມແບບເອີ້ນວ່າຂາດເຫຼືອຫຍັງແດ່ ຕ້ອງການຫຍັງ ເພື່ອວ່າມີຜູ້ໃຫຍ່ ແລ້ວກະເພື່ອວ່າມີ FC ທີ່ເບິ່ງທີ່ເຫັນຄລິບຂອງບ່າວຕູນນີ້ ແລະຢາກຊ່ອຍເຫຼືອນ້ອງເພິ່ນນະ ກະໂອເຄ ໄປເບິ່ງນຳກັນເລີຍ ລາຍລະອຽດເປັນຈັ່ງໃດພີ່ນ້ອງ ໄປ. ພຸ້ນ ຢູ່ນີ້ແຫຼະພີ່ນ້ອງເອີຍ ນີ້ເຮືອນຊານບ້ານຊ່ອງ ກໍຊິແມ່ນເຮືອນຫຼັງນີ້ແຫຼະ ວ່າເຫັນບ່າວເຈັບເພິ່ນຢືນເປັນນັ່ງຢູ່ຫັ້ນ. ປາດໂທ້ ນີ້ ຕອນນີ້ບ່າວເຈັບກໍນັ່ງຖ້າຢູ່ຫັ້ນພີ່ນ້ອງເອີຍ. ຊິແມ່ນນ້ອງອັນນີ້ບໍ່ຈັກພີ່ນ້ອງເອີຍ ຜູ້ທີ່ບ່າວເຈັບຖ່າຍ. ນີ້ແຫຼະເຮືອນຊານບ້ານຊ່ອງຂອງນ້ອງເພິ່ນພີ່ນ້ອງເອີຍ. ສະບາຍດີເດີ. ສະບາຍດີເດີ. ເນາະ ອັນນີ້ບໍ່ເຮືອນນ້ອງບຸນທະວີ ບຸນທະວີບໍ່? ນ້ອງທະວີ ນ້ອງທະວີ. ໂດຍ. ທີ່ບ່າວເຈັບເຄີຍມາຖ່າຍ ແມ່ນບໍ່? ແມ່ນໆ. ເຈົ້າຮູ້ຫຍັງຖາມໄດ້. ຄອບຄົວນ້ອງເປັນຈັ່ງໃດ? ຄອບຄົວນ້ອງເພິ່ນນະ? ຄົວນ້ອງບໍ່? ໂດຍ. ກໍຄັນຖາມນ້ອງທະວີ ນ້ອງທະວີກະບໍ່ມີພໍ່ບໍ່ມີແມ່ຕອນນີ້. ຄືວ່າຈັ່ງຊັ້ນ? ແຕ່ກ່ອນນີ້ພໍ່ຂອງນ້ອງທະວີນີ້ເຄີຍມີຄອບຄົວ ແລ້ວກະແມ່ເພິ່ນນີ້ກະເຄີຍມີຄອບຄົວມີລູກຄືກັນ. ທາງນ້ອງທະວີກະມີກ່ອນໜ້ານັ້ນ ແລ້ວຈຶ່ງມາເອົາກັບແມ່ຜູ້ນີ້. ພໍດີເອົາກັນນະ ພໍດີພໍ່ຂອງນ້ອງທະວີກະເສຍໄປ. ຕອນນີ້ນ້ອງທະວີກະອາໄສຢູ່ກັບແມ່ເພິ່ນ ແມ່ລ້ຽງ. ເຂົ້າໃຈບໍ່? ສະຫຼຸບຄືແມ່ນ້ອງທະວີຢູ່ກັບແມ່ລ້ຽງ. ແມ່ນ. ຢູ່ໃນເຮືອນນີ້ມີຈັກຄົນຢູ່ໃນເຮືອນ? ຢູ່ໃນເຮືອນນີ້ມີຫ້າ. ຫ້າຄົນ ມີໃຜແດ່ຢູ່ເຮືອນ? ຫ້າ ມີແມ່ ແລ້ວກະມີເອື້ອຍຂອງນ້ອງທະວີ ແລ້ວກະອ້າຍຂອງນ້ອງທະວີ ແລ້ວກະນ້ອງ. ແຕ່ວ່າບໍ່ແມ່ນອ້າຍນ້ອງຄີງໆ ບໍ່ແມ່ນ. ເປັນແມ່ຕ່າງພໍ່ຕ່າງເລີຍ. ແມ່ນ ແບບບໍ່ແມ່ນເຍື່ອໃຍກັນເລີຍ. ແຕ່ວ່າຢູ່ນຳກັນ. ຄວາມໝາຍຄືແມ່ລ້ຽງປັດຈຸບັນກັບພໍ່ແທ້ໆຂອງນ້ອງເພິ່ນມາເອົານຳ ມາຢູ່ນຳກັນ. ແມ່ນ. ແລ້ວບໍ່ມີລູກ ມີບໍ່? ມີ ມີ. ນະ ລູກນ້ອຍ ສະແດງວ່າມີແລ້ວຊັ້ນ ມີເຍື່ອໃຍແລ້ວຊັ້ນ. ບໍ່ ກັບນ້ອງທະວີບໍ່ມີ. ແນວໃດບໍ່ມີ? ກັບນ້ອງທະວີນີ້ມັນບໍ່ມີເລີຍ ແບບບໍ່ກ່ຽວເລີຍ. ແມ່ນ້ອງທະວີກໍຕ່າງ ພໍ່ກໍຕ່າງ. ພໍ່ນ້ອງທະວີມາເອົາເມຍໃໝ່ ກໍຄືແມ່ລ້ຽງນີ້. ແມ່ນບໍ່? ແມ່ນ. ແລ້ວມາຢູ່ກັບແມ່ລ້ຽງ ແມ່ລ້ຽງມີລູກນຳກັນກັບພໍ່ນ້ອງທະວີ ແມ່ນບໍ່? ແມ່ນໆ. ນັ້ນລະ ມີແລ້ວເຍື່ອໃຍ ເຂົາເອີ້ນວ່າພໍ່ດຽວແມ່ຕ່າງ. ເຮົາ ບໍ່ ເຮົາຄິດວ່າກັບແມ່ຫັ້ນນະ. ກັບລູກ. ຖ້າວ່າກັບນ້ອງແມ່ນ ແມ່ນ ນັ້ນແຫຼະ ພໍ່ດຽວ ກັບນ້ອງຫັ້ນນະ. ແມ່ນ. ໂອເຄ ພີ່ນ້ອງເອີຍ ອັນນີ້ບໍ່ເຮືອນຊານບ້ານຊ່ອງເພິ່ນ? ແມ່ນໆ. ໂທ້ ປະມານນີ້. ສະບາຍດີເດີແມ່ເດີ. ເອື້ອຍ ບໍ່ເອີ້ນເອື້ອຍ ບໍ່ເອີ້ນແມ່. ເອື້ອຍກໍ ໄດ້ແມ່ ອັນນີ້ບໍ່ແມ່ນ້ອງ ແມ່ນ້ອງທະວີ ແມ່ນບໍ່? ໂດຍ. ແມ່ບໍ່? ແມ່ແທ້ໆເລີຍບໍ່? ບໍ່ແມ່ນ ແມ່ລ້ຽງ. ໂອ້ ແມ່ລ້ຽງ. ໂດຍ. ເທີ ນີ້ລະເຮືອນຊານບ້ານຊ່ອງເພິ່ນ. ແມ່ນຫຍັງອັນນັ້ນຢູ່ໃນ ເຂົ້າບໍ່? ເຂົ້າເປືອກ. ເຂົ້າເປືອກ. ໄດ້ຈັກສອບປີນີ້? ເຂົ້າ ແປດ ແປດ ແປດສອບ. ບໍ່ມີດິນດອນໄປເຮັດນຳເຂົາ ເຮັດນຳເຂົາ. ເຂົາແບ່ງໄດ້ແປດສອບ. ຢູ່ໃສນ້ອງທະວີ? ນ້ອງທະວີຫົດຜັກ. ໂອ້ ຫົດຜັກ. ເທີ ເອົາ ພີ່ນ້ອງເອີຍ ໂດຍ ດຽວຄັນຊັ້ນນີ້ເຮົາຊິໄປຫານ້ອງທະວີກ່ອນເດີ. ໂດຍ. ໄປ ບ່າວເຈັບ ພາໄປຫານ້ອງທະວີແດ່ຊະ. ໃຫ້ເຮົາໄປ. ໂດຍ ໄປຄາວໜຶ່ງ. ໂດຍ. ເອົາຕອນໜ້ອຍກໍໄດ້. ເຈີ ໄປ ໄປ. ສະບາຍດີເດີນ້ອງເດີ. ສະບາຍດີເດີ. ສະບາຍດີ. ໂດຍ ນ້ອງບໍ່ ນ້ອງທະວີ? ໂດຍ. ບໍ່ໄດ້ຍິນ ເນາະ ນະ ນີ້ ນີ້ ນ້ອງທະວີ ແມ່ນບໍ່? ແມ່ນ. ນຳບ່າວຊື່ຕູນເດີ. ໂດຍ. ຮູ້ຈັກບໍ່ຜູ້ນີ້? ຮູ້ຈັກບໍ່ຜູ້ນີ້? ເອົາ ຕາມສະບາຍເລີຍ ຫົດຜັກຕາມສະບາຍເລີຍ. ບໍ່ມາ ເລີຍ ບໍ່ມີເລີຍ. ນ້ຳບໍ່ມາບໍ່? ຄົນມາເບິ່ງຫຼາຍບ້ານນີ້ພີ່ນ້ອງເອີຍ ບໍ່ເຄີຍເຫັນວ່າທີມງານເຮົາມາຖ່າຍແລ້ວບໍ່ເຄີຍເຫັນ ຕອນຖ່າຍຢູ່ເທິງຫັ້ນກໍມາເບິ່ງຫຼາຍໆພີ່ນ້ອງ. ນ້ອງເພິ່ນບໍ່ປ່ຽນຊຸດຊ້ຳເລີຍເນາະ. ເຮັດດົນແລ້ວບໍ່ສວນຜັກນະ? ບໍ່ ເຮັດດົນແລ້ວບໍ່ສວນຜັກນະ? ດົນ. ກໍງາມຢູ່ພີ່ນ້ອງເອີຍ ສວນຜັກນ້ອງເພິ່ນ. ໂອເຄ ພີ່ນ້ອງ ກໍມີແຕ່ວ່າໃຫ້ນ້ອງເພິ່ນຫົດຜັກກ່ອນ ແລ້ວກໍຈຶ່ງມາຄຸຍກັນ ມາຖາມລາຍລະອຽດເປັນຈັ່ງໃດພີ່ນ້ອງເອີຍ. ນ້ອງໃຊ້ຊີວິດກໍເປັນຈັ່ງໃດ ແລ້ວກໍນ້ອງຫາກໍເລີກມາແຕ່ໂຮງຮຽນບໍ່? ໂດຍ. ສົມພໍບໍ່ໄດ້ແກະ ບໍ່ໄດ້ຖ່າຍເຄື່ອງເລີຍ. ມາແລ້ວກໍມາຫົດຜັກເລີຍ. ໂທ້ ໂທ້ ນ້ອງຮຽນຫ້ອງໃດລະ? ຮຽນຫ້ອງ ມ.3. ມ.3 ອາຍຸຈັກປີລະ? 14 ປີ. 14 ປີ. ໂດຍ. 14 ປີ. ເອົາ ພັກກ່ອນ ພັກກ່ອນ ນັ່ງກ່ອນ ນັ່ງຄຸຍກັນກ່ອນ. ຢູ່ຫັ້ນກໍໄດ້ ມັນຈຶ່ງບໍ່ມືດ. ເບິ່ງ ຊິເບິ່ງ ໂອເຄ ຢູ່ບ່ອນຫັ້ນແຫຼະ ມັນຈຶ່ງບໍ່ມືດ. ເອົາ ນັ່ງຄຸຍກໍໄດ້ ນັ່ງຄຸຍກໍໄດ້. ຂໍແນະນຳຊື່ເປັນທາງການເດີ ອ້າຍຊື່ອາຕູນເດີ. ໂດຍ. ອາຕູນ ຫຼືເອີ້ນບ່າວຕູນກໍໄດ້ ເອີ້ນນ້າບ່າວກໍໄດ້. ນ້ອງກໍອາຍຸກໍໄລ່ລຽງກັນແຫຼະກັບຫຼານນ້າບ່າວຢູ່ບ້ານ. ຫຼານນ້າບ່າວປະມານອາຍຸ 12 ປີ 12 13 ນີ້ແຫຼະ. ຮຽນ ມ.2. ຫຼານຮຽນຫ້ອງໃດລະ? ຮຽນຢູ່ຫ້ອງ ມ.3. ຫ້ອງ ມ.3 ເນາະ. ໂດຍ. ຮຽນຢູ່ໃສ? ຢູ່ບ້ານຈຸງຮຸງເໜືອ. ໂອ້ ບ້ານຈຸງຮຸງ. ເອົາ ບັດນີ້ ຄືວ່ານ້າບ່າວໄດ້ຍິນວ່າຫຼານເປັນລູກລ້ຽງ ແລ້ວກະທີ່ຢູ່ປັດຈຸບັນນີ້ກໍຄືຢູ່ນຳແມ່ລ້ຽງ ແມ່ນບໍ່? ໂດຍ ແມ່ນ. ເປັນແນວໃດຄືວ່າຈັ່ງຊັ້ນ? ຢາກຮູ້ ລອງເລົ່າໃຫ້ຟັງແດ່ວ່າເປັນຫຍັງຈຶ່ງເປັນລູກລ້ຽງ ເປັນແມ່ລ້ຽງ ແລະ ທາງພໍ່ໄປໃສ ທາງແມ່ແທ້ໆຂອງຫຼານໄປໃສ? ແມ່ຂອງຫຼານລາວເສຍຕັ້ງແຕ່ຫຼານກັບນ້ອງຍັງເປັນເດັກນ້ອຍ. ແມ່ເສຍຕັ້ງແຕ່ຫຼານຍັງນ້ອຍ. ໂດຍ. ຫຼານມີອ້າຍນ້ອງ ທີ່ອ້າຍນ້ອງແມ່ດຽວພໍ່ດຽວນີ້ມີຈັກຄົນ? ຜູ້ດຽວ. ຜູ້ດຽວນ້ອງເລີຍ? ບໍ່ ມີນ້ອງຜູ້ໜຶ່ງ. ມີຫຼານອີກຜູ້ໜຶ່ງ ມາຢູ່ນຳກັນຢູ່ນີ້ເລີຍບໍ່? ບໍ່ ນ້ອງຢູ່ນຳປູ່ຍ່າ. ອໍ ກໍຄືນ້ອງນີ້ ນ້ອງນີ້ເນາະ ນ້ອງຂອງນ້ອງນີ້ ຜູ້ຍິງ ຫຼື ຜູ້ຊາຍ? ຜູ້ຊາຍ. ກໍຄືມີຜູ້ຍິງ ແລະ ຜູ້ຊາຍສອງຄົນ. ໂດຍ. ແລະ ຜູ້ໜຶ່ງນີ້ມາຢູ່ນຳພໍ່. ໂດຍ. ອີກຜູ້ໜຶ່ງນີ້ຢູ່ນຳປູ່ນຳຍ່າ. ແມ່ນ. ຈື່ບໍ່ຕອນແມ່ນ້ອງເສຍ ນ້ອງອາຍຸຈັກປີ? ບໍ່ຈື່. ບໍ່ຈື່. ໂດຍ. ແຕ່ວ່າເຫັນຢູ່ບໍ່ຕອນເສຍນະ? ກໍເຫັນ ແຕ່ວ່າບໍ່ຈື່. ເຫັນແຕ່ວ່າບໍ່ຈື່ນະ. ບໍ່ໄດ້ເຂົ້າໂຮງຮຽນບໍ່ສະໄໝນັ້ນຕອນ? ບໍ່ ຍັງນ້ອຍ. ຊິແມ່ນຍັງນ້ອຍແຫຼະ ປະມານອາຍຸກໍໜ້າຈະປະມານ 4 ຫຼື 5 ປີ. ໂດຍ. ພີ່ນ້ອງ ປະມານນັ້ນ ເພາະວ່າບໍ່ທັນໄດ້ເຂົ້າໂຮງຮຽນ. ແລ້ວຕັ້ງແຕ່ຫຼານມາຢູ່ນຳແມ່ລ້ຽງ ຫຼືວ່າພໍ່ພາມາຢູ່ນີ້ ຈັກປີລະ ມາຢູ່ຕັ້ງແຕ່ນັ້ນມາຮອດປັດຈຸບັນນີ້? ກໍ 3-4 ປີ. 3-4 ປີ. ໂດຍ. ມາ 3 ປີ ມາຢູ່ຕັ້ງແຕ່ຮຽນຫ້ອງ ມ.1. ສະແດງວ່າພໍ່ຂອງຫຼານມາຢູ່ນຳແມ່ລ້ຽງນີ້ 3 ປີບໍ່? ບໍ່. ແລ້ວມາຢູ່ແຕ່ດົນລະ? ໂດຍ ພໍ່ມາຢູ່ແຕ່ດົນ. ມາຢູ່ແຕ່ດົນ. ໂດຍ. ເອົ້າ ເມື່ອກີ້ນີ້ມັນເດ້ງອອກ ພີ່ນ້ອງເອີຍເນາະ ໂທລະສັບອັນນີ້. ຖາມຮອດໃສແລ້ວເດ້ເມື່ອກີ້ນີ້ ຮອດໃສລະ? ນ້າບ່າວຖາມຮອດໃສ ຮອດອັນ ມາຢູ່ນີ້ຈັກປີວະ? ແມ່ນ. ມາຢູ່ນີ້ 3 ປີ. ໂດຍ. ແຕ່ວ່າພໍ່ນີ້ມາກ່ອນໜ້ານັ້ນແລ້ວ. ໂດຍ. ຫຼານມານຳຫຼັງ. ໂດຍ. ທີ່ມາຢູ່ນຳພໍ່ນີ້ ຈິດໃຈຂອງຫຼານເອງບໍ່ ຫຼືວ່າພໍ່ໃຫ້ມາຢູ່? ຈິດໃຈຂອງຫຼານເອງ. ແລ້ວກໍພໍ່ນີ້ ຕັ້ງໄດ້ຍິນບ່າວເຈັບວ່າເສຍແລ້ວ. ໂດຍ. ເສຍດົນແລ້ວບໍ່? ກໍປະມານຊ່ວງເດືອນໜຶ່ງ. ຮະ? ເສຍໃໝ່ໆນີ້ບໍ່? ໂດຍ. ແມ່ນບໍ່ ຕອນ ບ່າວຕູນໜ້າຈະເຫັນຂ່າວຢູ່ ເຮັດລົດລົ້ມບໍ່? ໂດຍ. ບ່າວຕູນທ້ວງຢູ່ຕອນນັ້ນ. ເສຍໃໝ່ໆຢູ່ ພີ່ນ້ອງ ບ່າວຕູນເຫັນຢູ່. ສະແດງວ່າປັດຈຸບັນນີ້ຢູ່ເຮືອນພວກຫຼານມີຈັກຄົນ? ຢູ່ເຮືອນພວກຫຼານມີຈັກຄົນປັດຈຸບັນນີ້? ມີຫ້າຄົນ. ຫ້າຄົນ. ໂດຍ. ມີຫຼານ ມີແມ່ລ້ຽງ ມີໃຜແດ່? ອ້າຍ. ອ້າຍ. ມີນ້ອງ ມີເອື້ອຍອີກຄົນໜຶ່ງ. ເອື້ອຍ ອ້າຍ ເອື້ອຍອ້າຍນີ້ເປັນລູກຂອງແມ່ລ້ຽງບໍ່? ໂດຍ. ອໍ ສະແດງວ່າແມ່ລ້ຽງລາວກໍມີລູກແລ້ວ. ໂດຍ ມີລູກແລ້ວສອງຄົນ. ມີລູກສອງຄົນ. ໂດຍ. ແລ້ວກະບັດນ້ອງມາຢູ່ເປັນສາມ ແລ້ວກະໄດ້ລູກນຳກັນນີ້ກັບພໍ່ຂອງນ້ອງ. ໂດຍ. ສອງ. ໂດຍ ແຕ່ຜູ້ໜຶ່ງເສຍ. ເປັນສີ່ ເປັນຫ້າ ແມ່ນບໍ່? ແມ່ນ. ເປັນຫ້າຄົນທັງໝົດເນາະ. ໂດຍ. ເປັນຈັ່ງໃດການໃຊ້ຊີວິດຢູ່ເຮືອນ ແບບວ່າບໍ່ແມ່ນແມ່ແທ້ໆ ແລ້ວກະພໍ່ແທ້ໆຂອງເຮົາຈາກໄປແລ້ວ ແລ້ວກະແມ່ແທ້ໆຂອງເຮົາກໍຄືຜູ້ທີ່ໃຫ້ກຳເນີດເຮົານີ້ ເພິ່ນຈາກໄປແລ້ວທັງສອງຄົນ ນ້ອງຮູ້ສຶກຈັ່ງໃດ? ກໍຮູ້ສຶກເສຍໃຈ. ຮະ? ຮູ້ສຶກເສຍໃຈ. ໂດຍ. ແລ້ວມາຢູ່ນຳເພິ່ນ ພິ່ນປັດຈຸບັນນີ້ ທີ່ຢູ່ປັດຈຸບັນນີ້ ເພິ່ນກໍເບິ່ງດີຢູ່ບໍ່? ກໍດີ ກໍຄືລູກຄືຫຼານ. ເພິ່ນກໍເອີ້ນໃຊ້ຄືລູກຄືຫຼານ. ໂດຍ. ແລ້ວຢູ່ເຮືອນນ້ອງຫຼັກໆ ເພິ່ນເຮັດຫຍັງຢູ່ເຮືອນນ້ອງ? ກໍປູກມັນ. ປູກມັນ. ປີນີ້ໄດ້ເທົ່າໃດປີນີ້? ໄດ້ 10 ລ້ານ. 10 ລ້ານ. ໂດຍ. ແຕ່ວ່າໃຊ້ໜີ້ເບິດ. ໃຊ້ໜີ້. ແລ້ວຄາວນີ້ນີ້ ຍ້ອນຫຍັງຈຶ່ງຕິດໜີ້? ຊື້ນ້ຳມັນຕອນຍັງປູກ. ອໍ ຊື້ນ້ຳມັນຕອນຊິປູກຫັ້ນ. ໂດຍ. ຊື້ນ້ຳມັນເບິດເທົ່າໃດ? ຊື້ນ້ຳມັນ ຈື່ບໍ່? 2 ລ້ານ. 2 ລ້ານ. ພໍດີໄດ້ ຊື້ເຂົ້າ. ຢູ່ເຮືອນພວກຫຼານນີ້ ໄຟໃຊ້ນີ້ ໄຟພວກຫຼານເອງບໍ່? ບໍ່ ໄຟພວກອັນນັ້ນ. ເອົາໄຟຜູ້ໃດມາໃຊ້? ໄຟພີ່ນ້ອງບໍ່? ໂດຍ. ບໍ່ມີໄຟ. ໂດຍ. ແລ້ວດິນຜະລິດເດ ພວກນ້ອງກະມີຢູ່ບໍ່? ດິນແບບປູກສ້າງ ດິນປູກເຮັດສວນນະນະ ຄືພວກນ້ອງເຮັດມັນນີ້ ດິນພວກນ້ອງເອງບໍ່? ດິນນະ ດິນພໍ່ອາ ດິນຜົວແມ່ເພິ່ນ. ດິນຜົວເກົ່າ. ໂດຍ. ດິນຜົວເກົ່າຂອງແມ່ລ້ຽງ. ໂດຍ. ຄືວ່າຈັ່ງຊັ້ນ ຄືເພິ່ນໃຫ້ເຮັດຢູ່ບໍ່? ກໍເຮັດນຳກັນ. ກໍດຽວວ່າປະກັນແລ້ວບໍ່ໃຫ້ເຮັດ ບໍ່ແມ່ນບໍ່? ບໍ່ແມ່ນ ພໍ່ລາວກໍເສຍ. ຮະ? ໂອ້ ຜົວເກົ່າລາວກໍເສຍ. ໂອ້ ກໍຄືຜົວເກົ່າຂອງແມ່ລ້ຽງຫັ້ນເສຍ. ໂດຍ. ແລ້ວກໍແມ່ຂອງນ້ອງເສຍ. ໂດຍ. ພໍດີພໍ່ຂອງນ້ອງກັບແມ່ລ້ຽງຫັ້ນມາຢູ່ນຳກັນ. ໂດຍ. ນະ ກໍເລີຍວ່າມີຊັບສິນຂອງຜົວເກົ່າຫັ້ນ. ໂດຍ. ເຂົ້າໃຈແລ້ວ ເຂົ້າໃຈແລ້ວ. ໄດ້ເຮັດຢູ່ບໍ່ເຂົ້າໄຮ່ນາ? ບໍ່ມີດິນ. ບໍ່ມີດິນ. ໂດຍ ບໍ່ໄດ້ເຮັດ. ແລ້ວເມື່ອກີ້ນີ້ນ້າບ່າວຖາມທາງແມ່ຂອງນ້ອງວ່າ ແມ່ນຫຍັງໃນກະສອບຫັ້ນ? ເພິ່ນວ່າເຂົ້າເປືອກ. ລະໄດ້ມາແຕ່ໃສເຂົ້າເປືອກ? ກໍຖາມ. ໄດ້ເຮັດນຳກັນກັບພີ່ນ້ອງ. ອໍ ເຮັດນຳກັນກັບພີ່ນ້ອງ. ຕອນນັ້ນເພິ່ນແບ່ງໃຫ້. ໂດຍ. ໄດ້ເທົ່າໃດເພິ່ນແບ່ງໃຫ້? ໄດ້ 10 ປາຍສອບ ແຕ່ແບ່ງຄົນລະແປດສອບ. ອໍ ໄດ້ທັງໝົດ 10 ປາຍສອບ. ໂດຍ. ແຕ່ບັດແບ່ງໃຫ້ພວກນ້ອງ ນ້ອງໄດ້ແປດສອບ. ໂດຍ. ຕໍ່ປີໜຶ່ງ? ບໍ່ ເຮັດແຕ່ປີດຽວ. ກໍນັ້ນລະ ຕໍ່ປີເນາະ ສະເພາະປີນີ້. ແລ້ວກໍຫຼານໄປໂຮງຮຽນນີ້ ຫຼານໄປແນວໃດ? ໄປກັບໝູ່ບໍ່ ຫຼືວ່າມີຂອງຫຼານເອງ? ໄປກັບໝູ່. ໄປກັບໝູ່. ໂດຍ. ຮຽນຫ້ອງ ມ.3 ເນາະ. ໂດຍ. ແຮງຈູງໃຈຈາກໃສເຮັດໃຫ້ຫຼານຢາກຮຽນ? ແບບຍ້ອນຫຍັງຈຶ່ງຢາກຮຽນ? ຢາກມີຄວາມຮູ້. ຢາກມີຄວາມຮູ້. ໂດຍ. ຫຼານມີຄວາມຝັນບໍ່? ຮຽນຈົບມາຢາກເປັນຫຍັງ? ເອົາແບບທີ່ຫຼານຄິດເລີຍ ຖ້າຫຼານຈົບນີ້ຢາກຮຽນອັນນີ້ ຢາກຮຽນອັນນັ້ນ ຢາກເປັນນັ້ນນະ ເປັນແພດ ທ່ານໝໍ ຕຳຫຼວດ ທະຫານ ເປັນຄູສອນບໍ່ ຈັ່ງຊີ້ ຫຼານຢາກເປັນຫຍັງ? ຍັງບໍ່ໄດ້ຄິດ. ຮະ? ຍັງບໍ່ໄດ້ຄິດ. ຍັງບໍ່ທັນໄດ້ຄິດເລີຍ. ໂດຍ. ຄືປັດຈຸບັນນີ້ກະມີແຕ່ຮຽນ ຮຽນ ຮຽນ. ໂດຍ. ຊິຮຽນຈົບຮອດ ມ.7 ບໍ່ ຫຼືວ່າມີແຜນແນວໃດ? ກະຢາກຮຽນແຕ່ບໍ່ມີທຶນ. ຢາກຮຽນ ມ.7 ເລີຍ. ໂດຍ. ແຕ່ບໍ່ມີທຶນ. ໂດຍ. ແລ້ວບ່ອນໂຮງຮຽນນ້ອງຮຽນນັ້ນ ເພິ່ນສອນຮອດຫ້ອງຫຍັງລະ? ຮອດຫ້ອງ ມ.4. ຮອດຫ້ອງ ມ.4 ຫວາ? ໂດຍ. ຮອດຫ້ອງ ມ.4 ຄັນສົມມຸດນ້ອງວ່ານ້ອງຮຽນຈົບ ມ.4 ແລ້ວ ຊິໄປຮຽນໃສຕໍ່ບາດນີ້ ມ.5? ກະຄັນມີເງິນມີລົດກະຊິໄປຮຽນຈຸລາ. ຖ້າມີເງິນມີລົດຮຽນຈຸລາ. ໂດຍ. ປັດຈຸບັນນີ້ນີ້ມັນຮຽນຢູ່ ມຕ ຈຸງຮຸ່ງເນາະ. ແມ່ນ. ເພາະວ່າເຫັນຢູ່ຫັ້ນມີ ມຕ ພີ່ນ້ອງ. ແມ່ນຫຍັງທີ່ ເດີ ຊິຖາມເດີ ຢູ່ເຮືອນນ້ອງ ແມ່ນຫຍັງທີ່ນ້ອງຮູ້ສຶກວ່ານ້ອງລຳບາກໃຈທີ່ສຸດ ແບບວ່າຄິດມາແລ້ວກໍຢາກໄຫ້ ແມ່ນຫຍັງ? ຫຶ? ໃນຊີວິດຂອງນ້ອງຫັ້ນນະ ແມ່ນຫຍັງທີ່ເຮັດໃຫ້ນ້ອງມີຄວາມທຸກ ແບບວ່າຄິດມາແລ້ວຢາກໄຫ້? ແມ່ນຫຍັງ? ບໍ່ມີເລີຍບໍ່? ສະແດງວ່າທີ່ຜ່ານມາຂອງນ້ອງ ຄືນ້ອງບໍ່ໄດ້ທຸກໃຈຫຍັງ. ມີບໍ່ແບບຄິດແລ້ວກໍທຸກເດ້ເນາະ? ມີຢູ່ບໍ່? ກໍມີ. ມີເລື່ອງຫຍັງ ບອກໄດ້ບໍ່ ວ່າເລື່ອງຫຍັງທີ່ນ້ອງຄິດວ່າລຳບາກເດ້ ແບບຢາກມີເດ້ ຍ້ອນຫຍັງຈຶ່ງຢາກມີ ເລື່ອງຫຍັງລະ? ກະເລື່ອງຊັບສິນ. ບໍ່ເປັນຫຍັງ ຄັນບອກບໍ່ໄດ້ກໍບໍ່ເປັນຫຍັງ ຄັນບອກບໍ່ໄດ້ກໍບໍ່ເປັນຫຍັງເດີ. ແລະ ປັດຈຸບັນນີ້ ນ້ອງຢາກໄດ້ຫຍັງເຂົ້າມາໃນຊີວິດ ໃນເຮືອນໃນຊານພວກນ້ອງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ເຮືອນທີ່ຢູ່ປັດຈຸບັນນີ້ເປັນແນວໃດ? ເກົ່າແຫຼະ. ເຮືອນເກົ່າ. ໂດຍ. ເກົ່າເປັນແນວໃດແດ່ ເວລາຢູ່ນີ້ເປັນແນວໃດແດ່? ຖ້າຝົນຕົກ ຝົນກໍຊິເຂົ້າ. ຖ້າຝົນຕົກ ນ້ຳເຂົ້າ. ເນາະ ແລ້ວດິນທີ່ພວກນ້ອງຢູ່ປັດຈຸບັນນີ້ ແມ່ນດິນພວກນ້ອງເອງບໍ່? ຢູ່ໃນເຮືອນ ຢູ່ເຮືອນນີ້? ກໍດິນ ດິນຜົວເກົ່າແມ່ເພິ່ນ. ອໍ ກໍສະແດງວ່າດິນພວກນ້ອງຫັ້ນແຫຼະ ດິນຜົວເກົ່າຂອງແມ່ລ້ຽງ. ໂດຍ. ເອົາ ພີ່ນ້ອງເອີຍ ກໍປະມານນີ້ ສຳລັບຊີວິດເນາະ ແລ້ວກໍລືມຖາມ ແມ່ນໃຜເປັນຄົນເອົາເງິນໃຫ້ນ້ອງໄປໂຮງຮຽນແຕ່ລະມື້? ກະແມ່ເພິ່ນ. ແມ່ລ້ຽງບໍ່? ໂດຍ. ຈື່ບໍ່ເພິ່ນໃຫ້ມື້ລະເທົ່າໃດ? ມື້ລະ 10,000 ໄປໂຮງຮຽນຊື້ນ້ຳມັນລົດ. ມື້ລະ 10,000? ໂດຍ. ສະແດງວ່າຫ້າມື້ແມ່ນ 50,000? ໂດຍ. 50,000 ຕໍ່ອາທິດ. ໂດຍ. ແມ່ນບໍ່? ແມ່ນ. ພວກນ້ອງເຄີຍຮັບຈ້າງບໍ່? ກໍເຄີຍຮັບຈ້າງກຣີດຢາງ. ສະແດງວ່ານ້ອງເປັນບໍ່ກຣີດຢາງ? ເປັນ. ເຈົ້າ ຈັກໂມງນີ້ໄປບໍ່ຕອນແລງນີ້? ມື້ນີ້ບໍ່ໄດ້ໄປ? ບໍ່ ຊ່ວງນີ້ເຂົາບໍ່ກຣີດ. ອໍ ຊ່ວງນີ້ບໍ່ໄດ້ກຣີດ ຊ່ວງໃດກຣີດ? ກໍປະມານເດືອນ 3. ເດືອນ 3 ເລີ່ມກຣີດອີກ. ໂດຍ. ພີ່ນ້ອງເອີຍ ຖ້າມາຖືກຍາມຖືກຊ່ວງ ຊິພາພໍ່ແມ່ພີ່ນ້ອງໄປເບິ່ງທາງນ້ອງເພິ່ນກຣີດຢາງ ພີ່ນ້ອງເອີຍ. ຊ່ວງກຣີດຢາງກໍໄດ້ຢູ່ບໍ່ເງິນ? ວ່າຊ່ວງກຣີດຢາງນີ້ກໍໄດ້ຢູ່ບໍ່ເງິນ? ກໍໄດ້. ຄືຈ້າງຫຼານນີ້ ກຣີດຜູ້ດຽວບໍ່ ຫຼືວ່າກຣີດນຳກັນເບິດຄອບຄົວເລີຍ? ກຣີດນຳກັນ. ເພາະວ່າເຄີຍເຫັນຊັ້ນດອກ ເວລາເພິ່ນກຣີດ ເພິ່ນກຣີດນຳກັນເລີຍ ມັນຈະກຣີດໄວ ຕົວຢ່າງວ່າຈັກແຖວ ຈັກແຖວອັນນັ້ນເນາະ ແບບນັ້ນບໍ່? ແມ່ນ. ຄືຈັ່ງຊ່ວງນີ້ ຊ່ວງບໍ່ມີກຣີດຢາງນີ້ ພວກຫຼານເຮັດແນວໃດຫາເງິນ? ກໍລົກມັນ. ລົກມັນ. ເກັບເງິນລົກມັນ. ມັນທີ່ພວກຫຼານເອງຫັ້ນບໍ່? ໂດຍ. ກໍພໍມີມັນຢູ່. ຫຼາຍບໍ່ປູກກັນ? ກະບໍ່ຫຼາຍ. ແລ້ວແຫຼະ ລົກມັນແລ້ວແຫຼະ? ຍັງບໍ່ທັນປູກ. ຍັງບໍ່ທັນແລ້ວບໍ່? ໂດຍ. ຍັງບໍ່ທັນແລ້ວ ສະແດງວ່າມັນນີ້ຍັງບໍ່ທັນໄດ້ແລ້ວ. ທີ່ຂາຍໄປແລ້ວ 10 ລ້ານ ແນວນັ້ນບໍ່? ບໍ່. ແນວໃດ? ແມ່ນແຫຼະ. ທີ່ຂາຍໄປແລ້ວ 10 ລ້ານ ແຕ່ວ່າມັນຍັງບໍ່ທັນໄດ້ແລ້ວ ນັ້ນນະ. ເຂົ້າໃຈຖືກບໍ່? ຍັງຢູ່ທີ່ໜຶ່ງ. ຍັງອີກບ່ອນໜຶ່ງ. ໂດຍ. ໂອ້ ມີສອງບ່ອນ. ໂດຍ. ແຕ່ວ່າມັນນ້ອຍ ມັນຕາຍເບິດ. ເຈົ້າ ເອົາ ນ້າບ່າວກະມາຊື່ໆເດີ ບໍ່ໄດ້ມີຫຍັງເອົາມາຝາກມາຕ້ອນເດີ. ໂດຍ. ກະແວະມາເບິ່ງ ເພາະວ່າທາງບ່າວເຈັບເພິ່ນແນະນຳວ່າທາງນ້ອງກະຄອບຄົວທຸກຍາກ ພໍ່ບໍ່ຢູ່ ແລ້ວກະຊິຖາມເດີ ອີກຄຳຖາມໜຶ່ງກະຄື ຢ້ານວ່າພໍ່ແມ່ພີ່ນ້ອງຂ້ອງຄາໃຈ ແລ້ວກະບ່າວຕຸນເອງກະຂ້ອງໃຈຊື່ໆ ສົມມຸດ ບໍ່ແມ່ນສົມມຸດນະ ແທ້ເລີຍ ຄືຈັ່ງຊີ້ເນາະ ຄືພໍ່ນ້ອງ ພໍ່ແທ້ໆຂອງນ້ອງນີ້ບໍ່ຢູ່ແລ້ວ ແລ້ວກະປູ່ຍ່າຂອງນ້ອງແມ່ນຍັງແມ່ນບໍ່? ນ້ອງຄຶດກັບໄປຢູ່ນຳປູ່ຍ່າບໍ່ ຫຼືວ່າຄຶດຊິຢູ່ນຳແມ່ລ້ຽງເລີຍ? ຢູ່ນຳແມ່ລ້ຽງເລີຍ ປູ່ຍ່າລາວກະເຖົ້າ. ປູ່ຍ່າກະເຖົ້າແລ້ວ. ໂດຍ. ເຮັດວຽກບໍ່ໄດ້. ແລ້ວນ້ອງຊາຍຂອງນ້ອງຜູ້ໃດເບິ່ງຊັ້ນ ຢູ່ເຮືອນ? ນ້າບ່າວ. ນ້າບ່າວ. ນ້ອງຂອງພໍ່ເຮົາ. ຢູ່ນຳນ້ອງຂອງພໍ່. ໂດຍ. ສະແດງວ່ານ້ອງນີ້ຢືນຢັນແລ້ວວ່າ ຊິທຸກຊິຍາກຊິລຳບາກສ່ຳໃດ ກະຊິຢູ່ຊິສູ້ນຳແມ່ລ້ຽງ. ໂດຍ. ດີແລ້ວຊັ້ນ. ໂອເຄ ມີແຕ່ວ່າຈັ່ງຊັ້ນລະ ນ້າບ່າວກະຊິກັບກ່ອນເດີ. ໂດຍ. ນ້າບ່າວກະບໍ່ມີຄືກັນເດີ. ໂດຍ. ເອົາ ໄປເຕີມນ້ຳມັນລົດໄປໂຮງຮຽນເດີ. ໂດຍ. ສູ້ໆເດີ. ຂອບໃຈ. ໂດຍ. ພໍໄດ້ເຕີມນ້ຳມັນລົດໄປໂຮງຮຽນ ຕັ້ງໃຈຮຽນເດີ. ໂດຍ. ໄປກັບ ນ້າບ່າວຊິກັບກ່ອນເດີ. ໂດຍ. ເຈົ້າ ໂອເຄ ພີ່ນ້ອງເນາະ ກະທາງບ່າວຕູນກະຊິໄດ້ເດີນທາງເມືອກ່ອນ ພີ່ນ້ອງ ກະບໍ່ຮູ້ວ່າຊິທັນຫຼືບໍ່ໄປບ້ານນ້ອງລອຍ ເພາະວ່າໄປບ້ານຕອກສະໝິງກະ ໂອ້ ໃຊ້ເວລາຫຼາຍເຕີບແລ້ວຢູ່ຫັ້ນ. ອັນນີ້ກະມັນມືດມັນຄ່ຳແລ້ວ ແຕ່ກະເບິ່ງຕົວຈິງເອົາວ່າທີມງານເຮົາຊິໄດ້ໄປທາງນັ້ນຫຼືບໍ່ ພີ່ນ້ອງ. ໂອເຄ ນ້າບ່າວກັບກ່ອນເດີ. ໂດຍ. ໂດຍ. ແນວໃດບ່າວຕູນ ເຂົ້າມາຫານ້ອງຄັ້ງແລກ. ແລ້ວກໍນ້ອງກໍສູ້ຊີວິດຢູ່ ແບບວ່າອີ່ຕົນເນາະ ແຕ່ວ່າບ່າວຕູນເຂົ້າໃຈຄວາມຮູ້ສຶກນ້ອງເພິ່ນ ບາງຄຳບາງຈັງຫວະນ້ອງເພິ່ນບໍ່ກ້າເວົ້າ ເວົ້າອີ່ຫຼີ ຫຼືຄວາມທຸກຫັ້ນນະ ຄວາມທຸກໃນໃຈນ້ອງມີ ມີ ມີ ມີຫຼາຍ ມີ ມີຫຼາຍ ແຕ່ນ້ອງເພິ່ນບໍ່ກ້າເວົ້າຊື່ໆ ນ້ອງເພິ່ນບໍ່ກ້າເວົ້າຊື່ໆ ບໍ່ມີໃຜດອກວ່າໄປຢູ່ນຳແມ່ລ້ຽງແລ້ວ ເຮົາສາມາດເຮັດແບບເປັນໂຕຂອງເຮົາເອງຫັ້ນນະ ມັນຕ້ອງມີການເກງກົວຢູ່ຫັ້ນແຫຼະ ວ່າຄວາມລຳບາກ ໄປໂຮງຮ່ຳໄປໂຮງຮຽນ ແບບວ່າເຮັດນັ້ນເຮັດນີ້ ກະແນ່ນອນແຫຼະ ແຕ່ວ່າເຮົາກະ ບ່າວຕູນເອງກະບໍ່ກ້າກ້າວກ່າຍນ້ອງເພິ່ນ ກະບອກນ້ອງເພິ່ນຢູ່ວ່າ ໂຕໃດຕອບໄດ້ກະຕອບ ໂຕໃດຕອບບໍ່ໄດ້ກະບໍ່ເປັນຫຍັງ ກະເຂົ້າໃຈນ້ອງຢູ່ ສຳລັບນ້ອງເພິ່ນວ່າກະຢາກໄດ້ເຮືອນ ຢາກໄດ້ເຮືອນຢູ່ ກະຢູ່ໃສກະຄືກັນເບິດເນາະ ຢາກໄດ້ແຕ່ເຮືອນ ກະເຮືອນເກົ່າກະຝົນຕົກແລ້ວປຽກເນາະ ເພິ່ນວ່າ. ໂອເຄ ພີ່ນ້ອງເອີຍ ກະມີແຕ່ຝາກເດີພີ່ນ້ອງ ຖ້າຜູ້ໃດທີ່ໄດ້ເຫັນຄລິບນີ້ ແລະ ຜູ້ໃດທີ່ຢາກຈະຊ່ອຍເຫຼືອທາງນ້ອງເພິ່ນ ມີນ້ຳຈິດນ້ຳໃຈເລັກໆນ້ອຍໆ ຢາກຈະຊ່ອຍເຫຼືອ 10 20 ພັນ 10 20 ບາດກໍຍັງດີ ກະທາງທີມງານເຮົາ ທາງບ່າວຕູນ ຫຼືວ່າບ່າວເຈັບ ບໍ່ວ່າແຕ່ໃຜກໍແລ້ວແຕ່ ກະຍິນດີເປັນສະພານບຸນໃຫ້ເດີພີ່ນ້ອງເດີ. ກໍຢ່າລືມຕິດຕໍ່ຫາທາງທີມງານເຮົາໄດ້. ເອົາ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບນີ້ກ່ອນເນາະ. ກ່ອນອື່ນໝົດກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕາມຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ຈົ່ງມີສຸຂະພາບແຂງແຮງເດີ ໝົດສູ່ຄູ່ສູ່ຄົນ ລ່ຳໆລວຍໆ. ໄປ ເຈີກັນໃນຄລິບຕໍ່ໄປພີ່ນ້ອງ.